ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການ ເພື່ອສະຫຼຸບຕີລາຄາການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການໃນ 5 ປີຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 27 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ, ພາຍໃຕ້ການເປັນປະທານຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ເປັນກຽດເຂົ້າຮ່ວມໂດຍມີສະຫາຍ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາຜູ້ແທນສົມບູນເຂົ້າຮ່ວມ 389 ສະຫາຍ, ຍິງ 91 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກກຳມະບານທຸກຂົງເຂດວຽກງານໃນທົ່ວປະເທດ ຈຳນວນ 200,000 ກວ່າສະຫາຍ. ກອງປະຊຸມໃຫຍ່ຄັ້ງນີ້ແມ່ນໄດ້ສຸມໃສ່ການຄົ້ນຄວ້າ ແລະ ຕົກລົງບັນຫາສຳຄັນຕ່າງໆ ເປັນຕົ້ນ ສະຫຼຸບຕີລາຄາ ແລະ ຮັບຮອງເອົາຮ່າງບົດລາຍງານການເມືອງ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວຄັ້ງທີ 8 ໃນໄລຍະ 5 ປີຜ່ານມາ 2021 ເຖິງ 2025 ແລະ ທິດທາງແຜນການ 5 ປີຕໍ່ໜ້າ 2026 ເຖິງ 2030. ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກຳມະບານ 5 ປີຄັ້ງທີ 4 ປະກອບມີເກົ້າແຜນງານ 51 ໂຄງການ ແລະ ກຳນົດແຜນພັດທະນາວຽກງານກຳມະບານລາວ 5 ປີຄັ້ງທີ 5, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຮ່າງປັບປຸງກົດລະບຽບສະຫະພັນກຳມະບານລາວສະໄໝທີ 9, ພິຈາລະນາ ແລະ ຮັບຮອງເອົາຮ່າງປັບປຸງເນື້ອໃນຄຳຂວັນ ແລະ ຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ພິຈາລະນາ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 8 ແລະ ປ່ອນບັດເລືອກເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ໃນໄລຍະ 5 ປີຜ່ານມາ, ການເຄື່ອນໄຫວວຽກງານກຳມະບານສາມາດປະຕິບັດຕາມພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບສູງ, ໄດ້ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເສີມຂະຫຍາຍຄຸນລັກສະນະດີເລີດຂອງຊົນຊັ້ນກຳມະກອນ, ມີນ້ຳໃຈຮັກຊາດ, ມີລະບຽບວິໄນໃນການອອກແຮງງານ, ກຳມະບານແຕ່ລະຂັ້ນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານກຳມະບານໃນສະເພາະໜ້າ ແລະ ຍາວນານ ໃນການເຮັດວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ໄດ້ເອົາໃຈໃສ່ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຕິດພັນກັບການປະຕິບັດວຽກງານວິຊາສະເພາະຢ່າງປະດິດສ້າງ, ເສີມຂະຫຍາຍການພົວພັນຮ່ວມມືກັບກຳມະບານບັນດາປະເທດເພື່ອນມິດຍຸດທະສາດ, ເພື່ອນມິດສາກົນ ແລະ ອົງການຈັດຕັ້ງສາກົນ ຕາມແນວທາງການຕ່າງປະເທດຂອງພັກ. ພ້ອມກັນນີ້ກໍຍັງມີການບຳລຸງກໍ່ສ້າງ ແລະ ມີການກວດກາ. ສຳລັບທິດທາງແຜນການພັດທະນາວຽກງານກຳມະບານ 5 ປີຕໍ່ໜ້າ, ສືບຕໍ່ສ້າງຖັນແຖວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວ ໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ໃຫ້ມີສະຕິຊາດ, ມີນ້ຳໃຈຮັກຊາດ, ມີສະຕິຊົນຊັ້ນ, ຮັກລະບອບໃໝ່, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຈັນຍາບັນ, ຈັນຍາທຳ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ, ມີຄວາມກະຕືລືລົ້ນ, ບຸກບືນຫ້າວຫັນ, ຍົກລະດັບສີມືແຮງງານ ແລະ ພັດທະນາຕົນເອງໃຫ້ມີຄວາມຮູ້ຄວາມສາມາດ, ມີຫົວຄິດປະດິດສ້າງ, ຮັກອາຊີບ, ປະຕິບັດກົດໝາຍ, ມີລະບຽບວິໄນໃນການອອກແຮງງານ, ກາຍເປັນກຳມະກອນອຸດສາຫະກຳ ແລະ ທັນສະໄໝ, ເປັນກະບອກສຽງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ນິຕິກຳ, ການເຄື່ອນໄຫວ ແລະ ຂໍ້ມູນຂ່າວສານ ໂດຍຜ່ານສື່ຂອງທາງສະຫະພັນກຳມະບານລາວ ແລະ ສື່ອື່ນໆ ໃຫ້ວ່ອງໄວທັນກັບເຫດການ. ສະຫະພັນກຳມະບານລາວຕ້ອງໄດ້ເປັນເຈົ້າການໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ສ້າງນິຕິກຳໃນການດຳເນີນທຸລະກິດ, ທຶນຮອນ, ສ້າງຜະລິດຕະພັນ, ຊອກຕະຫຼາດຈຳໜ່າຍ ແລະ ອື່ນໆ, ທັງຮັບປະກັນການຄຸ້ມຄອງໃຫ້ມີປະສິດທິຜົນ, ສາມາດສ້າງແຫຼ່ງລາຍຮັບເຂົ້າໃນການເຄື່ອນໄຫວວຽກງານກຳມະບານລາວໃຫ້ມີຄວາມຍືນຍົງ.